ຍາມທ່ຽງເນາະ ມັນຊິຮ້ອນໆແດດ ງົວລົງມາກິນນ້ຳກິນໃນ ບໍ່ວ່າຄົນບໍ່ວ່າສັດເນາະ ສັດມັນກໍຢາກນ້ຳຢາກອາຫານຄືກັນເນາະ. ແຕ່ວ່າຍາມນັ້ນລະຊິມາບໍ່ໄດ້ທາງ ເກັບພາບເນາະ ທາງປຽກເນາະ ອັບເບກຢູ່ບ້ານນາໂພນດູ ບ້ານນາໂພນດູນີ້ຢູ່ໃສວະ? ບ້ານນາໂພນດູນີ້ກໍຂຶ້ນກັບເມືອງທ່າແຂກເດີ ເຮົາຊິໄປທາດເມືອງພອນ ລະເຮົາບໍ່ໄປເສັ້ນນັ້ນ ມາຮ່ວມທາງດຽວລະ ມາແລ້ວເຮົາຊື້ເລີຍ ມາບ້ານໂພນດູ ບ້ານນາໂພນດູ ມັນມີສອງບ້ານເດີ ມາຮອດທຳອິດນະ ມັນບ້ານໂພນດູ ຈາກມາພີ້ລະມັນເປັນບ້ານນາ ຫຼັງຄາເຮືອນເພິ່ນກໍກວ້າງຂວາງໄດ໋ ອັນເດນະ ອັນນີ້ລະມາລະມາເກັບພາບບັນຍາກາດພູຜາປ່າໄມ້ບ້ານເພິ່ນ ໂອ້ຍ ວິວງາມດີເນາະ ອ້ອມພູອ້ອມຜາ ທ່ານຜູ້ຊົມເອີຍ ອ້ອມພູອ້ອມຜາ ເຕັມ ຕາມເລາະຕີນພູຕີນຜາກໍມີທົ່ງໄຮ່ທົ່ງນາ ບ້ານເພິ່ນລະອ້ອມຢູ່ນີ້ລະ ຢູ່ນຳກັນຊົ່ວແລ້ວ ແລ້ວກໍຢູ່ນຳກວນມັນເນາະ ພູຜາປ່າໄມ້ອ້ອມ ຫ້ວຍນ້ຳລຳຄອງ ມີໝົດ ປູປານາໜ້ຽວກໍບໍ່ໄດ້ອຶດບໍ່ໄດ້ຢາກ ຂຶ້ນໄປເທິງພູເທິງຜາພຸ້ນກໍປະເພດເຄື່ອງຢູ່ຂອງກິນກໍຂອງທຳມະຊາດເນາະ ຢູ່ປ່າຢູ່ດົງກໍມີຫຼາຍອັນຫຼາຍຢ່າງ ນະ ມາເບິ່ງມາຊົມນຳກັນເດີ ຢູ່ບ້ານນາໂພນດູເດີ ບ້ານນາໂພນດູເດີ ຢືມລົມຜູ້ເຖົ້ານີ້ລະກິນ ມາແຕ່ສວນລະວ່າ ຖ່າຍເອົາລາວລະ ຖ່າຍເອົາລາວກໍໄດ້ ກໍພໍດີທັນດຽວເນາະ ພໍດີໄດ້ທັນດຽວ ສະບາຍດີ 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 ມາແຕ່ສວນ ໂດຍ ຍ່າງໄປເນາະ ປູກມັນແລ້ວ ແລ້ວກໍໄປນັ້ນແຫຼະເນາະ ໄປຄອຍເບິ່ງຢ້ານງົວຢ້ານຄວາຍຫັ້ນແຫຼະເນາະ ໂອ້ ມີນັ້ນຢູ່ບໍ່ແຖວໆນີ້ ແບບວ່າບໍ່ປາກົດເຫັນບໍ່ ແບບແຫຼ່ງທ່ອງທ່ຽວເປັນຖ້ຳໃຫຍ່ຖ້ຳຫຍັງນະ ຖ້ຳພະຖ້ຳຫຍັງ? ບໍ່ມີຖ້ຳພະຖ້ຳ ໂອ້ ໂດຍ ມີພູມີຜາຢູ່ ບໍ່ມີເນາະ ບໍ່ ແຕ່ເຂົາເຈົ້າເຄີຍໄປຖ້ຳໄຂ່ເນົ່ານີ້ກັບຜູ້ດຸນ ບໍ່ ຖ້ຳໄຂ່ເນົ່າ ມີຄົນເຂົ້າຢູ່ ເຂົ້າຢູ່ເດ້ ໂອ້ ມື້ໜ້າຊິໃຫ້ພໍ່ນັ້ນແຫຼະພາໄປຖ້ຳໄຂ່ເນົ່າ ເຮົາບໍ່ທັນຮູ້ ມາກະ ແມ່ນລະ ສະອອນ ບ້ານນີ້ບໍ່? ບ້ານນີ້ແຫຼະ ບ້ານນາ ອັນນີ້ເຂົາເອີ້ນວ່າບ້ານນາໂພນດູເນາະ ນາໂພນດູ ແປວ່າສອງບ້ານນີ້ເຮັດບ້ານດຽວ ເຮັດບ້ານດຽວເນາະ ບ້ານນັ້ນບ້ານໂພນດູ ໂດຍ ແລ້ວເພິ່ນມາຕັ້ງບ້ານນີ້ ຕັ້ງແຕ່ສະໄໝແຕ່ກີ້ແຕ່ກ່ອນພຸ້ນແຫຼະເນາະ ແຕ່ສະໄໝແຕ່ກີ້ເດ້ ເຂົາວ່າ ເພາະວ່າ ຕັ້ງກ່ອນໝູ່ ເພາະວ່າມັນເປັນອັນນີ້ ຂ້ອຍຈະຖາມນະ ມັນຊິຢູ່ຫ້ອມພູຫ້ອມຜາ ລະໄກອັນຄວາມຈະເລີນ ລະຜູ້ໃດພາມາຕັ້ງທີແລກຫັ້ນນະ? ແຕ່ເກົ່າເພິ່ນລະຍົກຍ້າຍມາແຕ່ບ່ອນອື່ນພຸ້ນລະ ມັນມີດິນກວ້າງຂວາງ ເຮັດໄຮ່ເຮັດນາ ມັນບໍ່ຫຼາຍຄອບຄົວເດ້ ໂອ້ ລະມາຢູ່ນຳໄຮ່ນຳນາ ທີ່ນີ້ກະມີບ້ານຄົນນີ້ ໂອ້ ສອງສາມຫຼັງເຮືອນ ບ້ານໜຶ່ງ ບໍ່? ເຈົ້າໜຶ່ງຢູ່ເປັນແບບນັ້ນ ຢູ່ທົ່ງນານະ ໂດຍ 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 ມີດິນກວ້າງດິນຂວາງ ລະມາຢູ່ ໂດຍ ໂດຍ ທີ່ບ້ານ ບ້ານປາໄລ ນີ້ບ້ານໂຕນີ້ລະ ມີຜູ້ໜຶ່ງ ຄົນ ລືມຊື່ເພິ່ນແລ້ວ ໄປຖາມວ່າ ເປັນຫຍັງຈຶ່ງມາຢູ່ພີ້? ເອີຍ ເຈົ້າບໍ່ຮູ້ ເພິ່ນວ່າ ເຈົ້າໄປເບິ່ງແດ່ ທາງເພິ່ນວ່າເພິ່ນຊີ້ໄປພູແຖວທີ່ລະ ບ້ານນັ້ນນີ້ໄດ໋ ບ້ານໂພນດູໄດ໋ ແຕ່ຄາວແຕ່ກີ້ລະ ສະໄໝສົງຄາມລາວເວົ້າ ແມ່ນແລ້ວ ອາໄສ ລະ ອາໄສ ມາລະມາຢູ່ ອາໄສວ່າມັນມີບ່ອນລີ້ ອັນເສິກລີ້ເສືອ ຖ້ຳນີ້ລະວ່າໄປເບິ່ງເດີ ເຈົ້າໄປເປັນຊົ່ວໂມງກໍຍັງບໍ່ສຸດລະວ່າ ແລ້ວກໍເຂົາກໍພາໄປໄດ໋ ພາໄປ ແມ່ນຄວາມລາວອີ່ຫຼີ ຖ້ຳໃຫຍ່ສ່ຳຊິລິ ຍົນນີ້ເຊີນຍິງແລ້ວເນາະ ຍົນອາເມລິການີ້ ຖ້ຳຄືດຽວກັບຖ້ຳໄຂ່ເນົ່ານີ້ກໍເຊີນຍິງ ເຊີນຍິງໂລດ ໄປຢູ່ໃນໃຫ້ໝົດຫຼາຍຄົນເຕີບບໍ່? ໂອ້ ມັນເປັນພັນພຸ້ນແລ້ວ ໂອ້ຍ ມັນບໍ່ແມ່ນຖ້ຳນ້ອຍໃດເນາະ ຖ້ຳນ້ອຍໃດ ອັນນັ້ນແຫຼະ ມີຫຍັງ ໂດຍ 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 ອັນນັ້ນແຫຼະ ລູກຈັ່ງຖາມມາ ອັນນັ້ນເປັນຫຍັງຈັ່ງມາຕັ້ງຢູ່ນີ້ລະ ມັນເງື່ອນໄຂມັນລະ ມັນລີ້ຍົນຫັ້ນແຫຼະ ແຕກເສິກແຕກເສືອມາເດ້ເນາະ ແຕ່ກີ້ເລີຍເສິກກ້ອມ ເພິ່ນວ່າເສິກກ້ອມ ເສິກປຸ້ນເສິກຈີ້. ໂດຍ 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 ຢູ່ປ້າຍຕາມເຄມພູເຄມ ກໍສືບທອດກັນມາລຸ້ນຕໍ່ລຸ້ນມາແລ້ວເນາະ. ແມ່ນແຫຼະ. ໂອ້ ຕໍ່ມາສົງຄາມມັນລີ້ລູກປືນ. ແມ່ນ ຄັນວ່າມັນອັນນັ້ນກໍໄດ້ຍິນສຽງຍົນມາກໍເຂົ້າຖ້ຳໝົດແລ້ວເນາະ. ເຂົ້າຖ້ຳ. ມັນເມັດຫຼາຍຄົນເຮືອນເດ້ບາດນີ້ ລູກເຕົ້າ. ເປັນອັນນັ້ນ ມັນກໍເລີຍອອກມາ ນີ້ແຫຼະ ນຳປ່ານຳດົງນີ້ແຫຼະ ຕັ້ງເຮັດ ໂດຍ ເປັນດິນພຽງລະເຮັດໄຮ່ເຮັດນາເລີຍ. ໂດຍ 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 ລະຢູ່ເລີຍບາດນີ້ເນາະ. ມັນໃນນ້ຳມີປາ ໃນນາມີເຂົ້າ ແລ້ວມັນກໍພໍຢູ່ແຫຼະເນາະ. ຢູ່ໄປແນວນັ້ນ. ບາດນີ້ເລື່ອງເສິກເລື່ອງເສືອແຕ່ກີ້ກະມັນມີບ່ອນລີ້. ມີບ່ອນລີ້. ແມ່ນລະ ອັນຍົນນີ້ ມາຢ່າງເຕ 28 ມັນແຕ່ກີ້ສ່ວນຫຼາຍເຂົາໃຊ້ເຕ 28 ໄດ໋ ສະໄໝອັນນ່າ ສົງຄາມອາເມລິການີ້ນະ. ລ້ານສອງລ້ານນີ້ແຫຼະ ບໍ່ເຮັດຫຼາຍ ເຮັດໄປ. ໂດຍ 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 ໃຫ້ພໍ່ຊື້ຢາສູບເນາະ. ສາທຸ ຢູ່ດີມີແຮງ ໂຊກມານຳ ເພິ່ນມາແຕ່ກົດມັນພີ່ນ້ອງ ເພິ່ນມາແຕ່ກົດມັນ. ນັ້ນລະ ເພິ່ນຍ່າງມາ ເອົາເງິນໄປຊື້ຢາສູບ. ຄັນຜູ້ບໍ່ເຄີຍຍ່າງກໍວ່າໄກຫັ້ນແຫຼະ ອັນນີ້ເພິ່ນເຄີຍຍ່າງຢູ່ກໍບໍ່ເນາະ. ຄວາມຢູ່ນີ້ນະ. ໂດຍ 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 ຂອບໃຈນຳພໍ່ ມື້ໜ້າຊິພາ ໃຫ້ພໍ່ພາເຂົ້າຖ້ຳໄຂ່ເນົ່າ. ຖ້ຳໄຂ່ເນົ່າ. ຖ້ຳໄຂ່ເນົ່າ. ໂອ້ ໂດຍ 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 ຖ້ຳໄຂ່ເນົ່າຈະເວົ້າໝົດເປັນພັນຄົນ. ໂດຍ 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 ຊື່ແນວໃດຈາງ? ບຸນມີ. ບຸນມີເນາະ. ໂດຍ ມາແລ້ວຊິຖາມຫາ ຊິໄດ້ເງິນລຸງບຸນມີເດ້ວ່າ ລະມາກໍບໍ່ໃຫ້ໄປຊື່ໆດອກ. ໄປພາໄປຊື່ໆກໍໄດ້ນະ. ບາງເທື່ອເຮົາກໍຊິຊື້ຫັ້ນຊື້ນີ້ມາ ແລ້ວກໍພາດຽວໄປດັງໄຟເຮັດ ເຂົ້າໄປແລ້ວມາ ອອກມາປາກຖ້ຳມາກໍດັງໄຟ ກິນເຂົ້າສາມັກຄີກັນ. ໂດຍ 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 ເດີ ໂດຍ ເຮົາກໍຮູ້ຢູ່ ຮູ້ຫຼາຍຢູ່ ບ້ານອັນນ່າ ຄົນດູແລ້ວບັກສິດ ຈິດ ບໍລິສິດ ສິດ ບັກສິດ. ແລ້ວກໍໝໍຂັນຕີຫັ້ນ. ຕອນບຸນເຮົາກໍມາເດ້. ບຸນເພິ່ນອັນເອົາພະມາແລ້ວເພິ່ນອັນສະຫຼອງເລີຍ. ແມ່ນ ມື້ໃດກໍໄດ້ບໍ່? ມື້ໃດກໍໄດ້ບໍ່? ມື້ໃດກໍໄດ້ ວິດເດືອນ 3 ນີ້ສາກ່ອນ. ເພາະວ່າຊິໄດ້ລົງໄປເມືອງ. ໂດຍ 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 ບອກໄປຜູກແຂນຢູ່ເມືອງ. ໂດຍ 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 ໂດຍ.